ສັກກໍບໍ່ມີອາລົມບັນ ຍາຍ. ກໍມື້ນີ້ກໍຮູ້ສຶກວ່າພາກພູມໃຈຫຼາຍ ເຈົ້າ ເມື່ອຍຫຼາຍ ແລ້ວມາເບິ່ງສາວໄທ ຈົບຂ່າວ ຮ້ອນຫຼາຍ ຮ້ອນຫຼາຍ. ບັນຍາກາດມື້ນີ້ເປັນຈັ່ງໃດ? ກໍຖືວ່າທຳມະດາເນາະ ໄລຍະທາງກໍ 10 ກິໂລແມັດ ຍັງສັ່ນຢູ່ເນາະ. ເຈົ້າ. ບໍ່ ດຽວເປັນ ດຽວນຳຄົນຊື່ໆ ປຽກ ບໍ່ເມື່ອຍແທ້ເນາະ. ໄລຍະທາງເພິ່ນບອກວ່າທັງໝົດແມ່ນ 15 ກິໂລແມັດ ແຕ່ວ່າໃນຄວາມເປັນຈິງຮູ້ສຶກວ່າຈະປະມານ 500 ກິໂລແມັດຫຼາຍກວ່າ. ໂອເຄ ໂອເຄ. ການແລ່ນໃນຄັ້ງນີ້ ເຊິ່ງວ່ານັກແລ່ນຂອງເຮົາກໍຍັງຢູ່ຄົບທີມເນາະ ຍັງບໍ່ເມື່ອຍເທື່ອ. ໂອ້ ມີແຕ່ເມື່ອຍ ເມື່ອຍແລ້ວທຸກຄົນ. ເມື່ອຍບໍ່ໄດ້ເນາະ ເພາະວ່າລົດຫັ້ນຈອດຢູ່ອີກຟາກໜຶ່ງ.